ທາຍສະບາຍດີເອັຟຊີທຸກຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ວິດີໂອນີ້ເຮົາມາຢູ່ທີ່ວັດບ້ານນາມະເກີເນາະ, ວັດສີບຸນເຮືອງພີ່ນ້ອງ. ທີ່ບ້ານນາມະເກີ ເມືອງອາດສະພອນ ແຂວງສະຫວັນນະເຂດນະເນາະ. ມື້ນີ້ກໍກົງກັບມື້ວັນສິນ ແລ້ວກໍລົງຈັງຫັນເດ້ພີ່ນ້ອງເນາະ. ລົງໃສ່ບາດວັນສິນເນາະ. ທັກທາຍຍາມເຊົ້າເນາະ ອາກາດໜາວເຢັນພີ່ນ້ອງເນາະ. ຖືວ່າບ້ານນີ້ກໍເປັນຊົນເຜົ່າຜູ້ໄທເນາະ, ບ້ານນາມະເກີ ເມືອງອາດສະພອນເນາະ. ຊົນເຜົ່າຜູ້ໄທ ເພິ່ນຖືສາສະໜາພຸດເນາະ. ກໍມີຫຼາຍບ້ານພີ່ນ້ອງມາວັດເນາະ ກໍຄືບ້ານນາມະເກີນ້ອຍ ຫຼືບ້ານນາເສນາມ ແລ້ວກໍບ້ານນາໂພແດ່. ນອກຈາກບ້ານນາມະເກີໃຫຍ່ນີ້ແລ້ວກໍນ້ອຍເນາະ ເນາະ. ຍາມເຊົ້າໆມາຈະໄດ້ຍິນສຽງຕຳໂປງ. ວັດນີ້ກໍມີຄວາມຈະເລີນຮຸ່ງເຮືອງນີ້ ປະຕູໂຂງນະ ບໍ່ທັນໄດ້ສ້າງເນາະ ມີແຕ່ແນວອັດຊື່ໆເນາະ ກຳແພງອັດຊື່ໆ. ແໝ ຄັນໄດຂຶ້ນຫໍແຈກນີ້ສຳເລັດແລ້ວພີ່ນ້ອງເນາະ. ກະຫຼາຍຄູ່ຫຼາຍຄົນຮ່ວມແຮງຮ່ວມໃຈ ຍ້ອນຄວາມສາມັກຄີເນາະ ເຫຼື້ອມໃສໃຈສັດທາ ຊ່ວຍເຫຼືອຮ່ວມແຮງຮ່ວມໃຈເນາະ ສາມັກຄີກັນ. ຫາກະສ້າງສຳເລັດ ຫາກ່ອນບໍ່ທັນໄດ້ແລ້ວພີ່ນ້ອງເນາະ. ຊ່ວງເດືອນ 1 ເດືອນ 2 ປີແລ້ວນີ້ເນາະ ບໍ່ທັນໄດ້ແລ້ວ ຄືວ່າເຂົ້າປີພີ່ນ້ອງ ຫາກະສຳເລັດ ບໍ່ທັນໄດ້ລົງສີເນາະ. ໄດ້ພີ່ນ້ອງ ສາມຄັນໄດແລ້ວໄດ໋ ຂຶ້ນນີ້ເນາະ. ສາມຂ້າງເລີຍ ກໍເລີຍເຮັດໃຫ້ທຶນຮອນເນາະ ການສ້າງບໍ່ທົ່ງບໍ່ທັນ ກໍເລີຍຊັກຊ້າພີ່ນ້ອງ. ເພິ່ນບູລະນະໃໝ່ໝົດເນາະ ຫໍແຈກວັດນີ້ເນາະ. ເຫຼື້ອມໃສໃຈສັດທາ ນຳພາກັນຍາຈອນເນາະ. ເພິ່ນຈະສ້າງທຳອິດນີ້ກະທາງຕາເວັນອອກເນາະ ຕາເວັນອອກ ຕາເວັນຕົກ ນີ້ລະ ທາງທິດນັ້ນພີ່ນ້ອງເນາະ. ມື້ກ່ອນມາອັບເດດໃຫ້ພີ່ນ້ອງຢູ່ ຄລິບເກົ່າໆ ແຕ່ພຸ້ນແຫຼະນະ ແຕ່ເດືອນ 3 ມື້ເດືອນ 3 ໄມ້ 3 ຄ່ຳຂອງຊົນເຜົ່າຜູ້ໄທເຮົານີ້ຈະມີ ກະມີບຸນເຂົ້າຈີ່ ມີບຸນເຂົ້າຈີ່ ແລ້ວກໍເປີດປະຕູເລົ້າເນາະ ຈະໄປສາຍຈັກໜ່ອຍ ເປີດປະຕູເລົ້າ ແລ້ວກໍມີນັ້ນຫຼາຍອັນຫຼາຍຢ່າງນະເນາະ ຊົນເຜົ່າຜູ້ໄທທີ່ເຮົາຂຸດຄົ້ນຂຶ້ນມາ ໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ບັນຍາກາດຍາມເຊົ້າໆ ພີ່ນ້ອງເນາະ. ສະໄໝຄຸມື້ນີ້ກະມີການຂີ່ລົດຈັກ ມໍເຕີໄຊແດ່ ຍ່າງແດ່ນະ ເນາະ ລົງມາພີ່ນ້ອງເອີຍເນາະ. ທາງອັນຢູ່ບ້ານນາເສນາມພຸ້ນແຫຼະ ເຂົາເຈົ້າຈະຍ່າງ ແລ້ວກໍໄຕ່ຂົວມານະ ຈຸ ມາລົງຈັງຫັນນີ້ເນາະ ພີ່ນ້ອງ ແຊວໆ ມາເນາະ ທະຍອຍມາເນາະ ໃນຍາມເຊົ້າໆ ແສງແດດຂຶ້ນເນາະ. ພໍແຕ່ໄດ້ຍິນສຽງຕຳໂປງ ປຸ້ງ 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 ເຂົາເຈົ້າກໍຈະຍ່າງມາ ພີ່ນ້ອງ. ນີ້ແຫຼະບັນຍາກາດໃນຍາມເຊົ້າໆ ເນາະ. ແສງແດດສ່ອງໃນຍາມເຊົ້າເນາະພີ່ນ້ອງ. ເຂົາເຈົ້າກໍມາຈັງຫັນ ຍ່າງມາແຕ່ບ້ານພຸ້ນ ໄກໆ ພຸ້ນເນາະ. ມັນສາມບ້ານຂຶ້ນບ້ານດຽວ ໃນວັດສີບຸນເຮືອງນີ້ເນາະ. ມັນຖ່າຍຄລິບມັນ ຍັງອັນນັ້ນຫາຖ່າຍເອົາ ເອົາຄລິບອັນນັ້ນ ໄອ້ວົງບໍ່ ນີ້ ບ້ານນີ້ ຕົ້ນບໍ່ຕົ້ນເວີຍ. ເສົາຫໍແຈກນີ້ລວມທັງໝົດ 30 ຕົ້ນເນາະ ເພິ່ນບູລະນະໃໝ່ໝົດເລີຍທຸກຄົນເນາະ. ບູລະນະໝົດໃໝ່ໝົດ ຍ້ອນຄວາມສາມັກຄີ ເຫຼື້ອມໃສໃຈສັດທາເນາະ ພີ່ນ້ອງຫຼາຍໝ່ອງຫຼາຍບ່ອນ ທັງຝັ່ງລາວ ທັງຝັ່ງໄທ ແລ້ວກໍຕ່າງປະເທດ ແລ້ວກໍທັງຊາວບ້ານເນາະ ຫຼັກໆ ກໍຄືຊາວບ້ານເຮົານີ້ແຫຼະ. ເຖິກກໍສ້າງບຸນສ້າງກຸສົນ ແລ້ວກໍ ລວບລວມເງິນເນາະ ແລ້ວກໍເອົາມາບໍລິຈາກສ້າງນີ້ເນາະ. ສ້າງຄັນໄດ ສ້າງເສົາໄມ້ໝົດໄດ໋ເນາະທຸກຄົນ ເພື່ອຊິໄດ້ເນາະ. ຫຼັງຄາແລ້ວຍັງເປັນສັງກະສີພີ່ນ້ອງ ເລີ່ມມີສີກິ່ນມຽງແລ້ວເນາະ. ຕໍ່ໄປກໍຊິໄດ້ທາອີກແລ້ວ ຕໍ່ໄປໃນອະນາຄົດເນາະ. ເລື່ອງໃສ່ສັດທາເນາະ ນັດສັກໄມ້ກະເທົາກໍລົງພີ່ນ້ອງເນາະ. ເອົ້າ ຜູ້ສາວກໍລົງມາໃສ່ບາດທຸກຄົນ. ໂອ້ ສາວແພດກໍລົງມາເນາະ. ມາຂຶ້ນສູ່ຫໍແຈກເນາະ. ລົງຈັງຫັນໄດ້ສາວແພດນະ ທັງໃສ່ບາດພ້ອມພີ່ນ້ອງ. ດອກໄມ້ນັ້ນນະ. ລົງມາປະຈຳບໍ່ສາວແພດ? ນ້ອງກຳລັງທະຍອຍລົງມາແລ້ວ ສອງສາມບ້ານພຸ້ນນະ ນ້ອງ ວັນສິນເນາະ. ເປັນຮີດຄອງປະເພນີອັນດີງາມຂອງຊາວພຸດ ຊາວຜູ້ໄທເຮົານະ ນ້ອງເອີຍເນາະ. ໄປແປະເຂົ້າບູຊາເນາະ ດອກໄມ້ຕ່າງໆເນາະ. ມາແລ້ວເພິ່ນຈະແປະເຂົ້າບູຊານະ ດອກໄມ້ ເຂົ້າຕົ້ມຂະໜົມ ອີ່ຫຍັງຕ່າງໆ ຕັ້ງຈິດອະທິຖານນະພີ່ນ້ອງເນາະ ເພິ່ນເນາະ. ອັນນີ້ກໍເລີ່ມສັດທາຫຼາຍ ກ່ຽວກັບສາສະໜາພຸດນີ້ເຍີ້ຍລົງມາພີ່ນ້ອງເນາະ ຫຼາຍຄູ່ຫຼາຍຄົນເນາະ. ເພິ່ນໄດ້ເຕັມຫໍແຈກແລ້ວ ກຳລັງທະຍອຍມາຢູ່ເນາະ. ອາໂຫຼ ອາໂຫຼ ໜຶ່ງ ສອງ ອາໂຫຼ. ມາຮອດກໍຈະແຕ່ງພາເຂົ້າເນາະ ໃສ່ພາເຂົ້າຈັງຫັນນະ. ໂອຍ ວົງເພິ່ນກະ ບາງຄົນກະຖືມາແຕ່ເຮືອນແດ່ພີ່ນ້ອງເນາະ ໃສ່ກ່ອງລົງມາເນາະ ແຕ່ລະຄົນ. ສາທຸ ອັນນີ້ເນາະ ເຈົ້າພາບເຈົ້າສະຖານ ແມ່ປ້ານາງສາວເຮົາ ອັນນີ້ຄືແມ່ເຖົ້ານົມມາ ຫຼື ແມ່ຍຸງເນາະ ເພິ່ນກໍພ້ອມລູກເຕົ້າເຫຼົ່າກໍ ເພິ່ນມີປັດໄຈ 200 ບາດ ດອກໄມ້ເພັນຄູມາອຸໂປໂມທະນາ ຊື້ກະເບື້ອງມຸງຫຼັງຄາຫົວແຈກທີ່ເຮົານັ່ງນີ້ແຫຼະພີ່ນ້ອງ. ມູນຄ່າຂອງມັນ 240,000 ບາດ. ໃນມື້ນີ້ແມ່ເອີຍ ເຈົ້າມີປັດໄຈ 200 ບາດມາອຸໂປໂມທະນາ ເຈົ້າທານມື້ເຊົ້າກະໄຫຼເຂົ້າມື້ແລງ. ເຈົ້າລົງທາງເໜືອໃຫ້ມີຜູ້ໃຫ້ ເຈົ້າໄປທາງໃຕ້ໃຫ້ມີຜູ້ປັນ ເຖິງຍາມຄ່ຳເຈົ້າໄດ້ໃບຕອນຄຳແດງເດີ. ຍາມມື້ແລງໃຫ້ເຈົ້າໄດ້ໃບເງິນລ້ານມາອີກແລ້ວ. ສັດທາໃຫຍ່ຂອງເຮົາລາວໄດ້ກຳເອົາເງິນ ວ່າຊິທານເທົ່ານີ້ ມີເທົ່າໃດກໍແຜ່ວາງໃສ່ຂັນເບິ່ງແດ່ແມ່. ດ້ວຍສັດທາແກ່ກ້າມາໂຮມທັງໂຄສົກ ຈົກເອົາເງິນໃນກະເປົາ ວ່າຊິທານເຕັມຮ້ອຍ ຕັດສິນໃຈເຕັມຮ້ອຍ ທານໄປສາ 200 ບາດ ພໍໄດ້ຝັງຝາກໄວ້ໃນຫ້ອງສາສະໜາ. ແມ່ມາທານເທື່ອນີ້ໃຫ້ບຸນສົ່ງສົມປະສົງເດີ. ເຈດຈຳນົງແນວໃດໃຫ້ໄດ້ໃຈຂອງເຈົ້າ. ຂໍຢ່າມີທັງເສົ້າເສຍພະໄທຊົມຊື່ນ ບໍ່ວ່າວັນແລະຄືນ ໃຫ້ເຈົ້າສຸກຢູ່ເລື້ອຍ ຍືນໝັ້ນໝື່ນປີ. ຄວາມສຸຂີໃຫ້ທ່ຽງໝັ້ນ ດວງພະຈັນໃຫ້ໄກສ່ອງ ເງິນທອງໃຫ້ໄຫຼຫຼັ່ງເຂົ້າ ກະເປົາເຈົ້າໃຫ້ອ່າງອໍເດີ. ສັດທາເຮົາ ສາທຸ. ເປັນແນວໃດເນາະ ອະນຸກຳມະການ ຝາກໄວ້ໃນຫ້ອງສາສະໜາ. ເຈົ້າມາທານເທື່ອນີ້ໃຫ້ບຸນສົ່ງສົມປະສົງເດີ. ເຈດຈຳນົງແນວໃດໃຫ້ໄດ້ໃຈຂອງເຈົ້າ. ຂໍຢ່າມີທັງເສົ້າເສຍພະໄທຊົມຊື່ນ ບໍ່ວ່າວັນແລະຄືນ ໃຫ້ເຈົ້າສຸກຢູ່ເລື້ອຍ ຍືນໝັ້ນໝື່ນປີ. ຄວາມສຸຂີໃຫ້ທ່ຽງໝັ້ນ ດວງພະຈັນໃຫ້ໄກສ່ອງ ເງິນທອງໃຫ້ໄຫຼຫຼັ່ງເຂົ້າ ກະເປົາເຈົ້າໃຫ້ອ່າງອໍເດີ. ສັດທາເຮົາ. ເອົາມາພ້ອມກັນ. ອັນນີ້ກະອາຈານແກ້ນໄດ້ເນາະ. ອັນນີ້ກະຍາເອື້ອຍໂສດາ ຫຼືວ່າຫຼານສາວໂສດາກະ 200,000 ກີບ ແລະກະອາຈານແກ້ນຕາ ພ້ອມດ້ວຍຜົວເມຍລູກເຕົ້າເພິ່ນກະ 100,000 ກີບ ທີ່ກະເບິ່ງມູນລະຄ່າ ອັນໂຮແຈກວັດທີ່ເຮີມານຳມາເກີ ແລະກະຫຼານຊາຍທ້າວວົງ ພ້ອມດ້ວຍຄອບຄົວ ເກັບກູ້ລະເບີດບໍ? 100,000 ກີບ ສາທຸເດີ. ໝູ່ເຈົ້າທັງສາມຄົນນີ້ມາອຸປະໂມທະນາ ຜູ້ລະແສນ ຜູ້ລະ 200,000. ຕອນນີ້ຕໍ່ໄປກະເງິນໝູ່ເຈົ້າທານໄປແລ້ວ ກະທານມື້ເຊົ້າກະໄຫຼເຂົ້າມື້ແລງ. ເຖິງຍາມຄ່ຳໃຫ້ໝູ່ເຈົ້າໄດ້ໃບກ້ອນຄຳແດງ ຍາມມື້ແລງໃຫ້ໝູ່ເຈົ້າໄດ້ໃບເງິນລ້ານ. ໝູ່ເຈົ້າກະປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີ. ສິ່ງບໍ່ປ່ອຍໄປຕາມ ຢ່າສູ່ມີມາຕ້ອງ ໃຫ້ມີແຕ່ເງິນທອງລົ້ນເຕັມຖົງລົ້ນໄຖ່ ຄວາມເຈັບໄຂ້ໃຫ້ຫຼີກເວັ້ນ ເວນຮ້າຍຢ່າສູ່ມີ. ບຸນກຸສົນສ່ວນນີ້ໃຫ້ເປັນສັດທາແກ້ວ ເມືອງທອງຫ້ອງນັ່ງ ໃຫ້ສຳເລັດຄວາມຫວັງດັ່ງມະໂນນຶກໄວ້ ແກ່ສັດທາໝູ່ເຈົ້າປາດຖະໜາເດີ. ສັດທາເຮົາ ສາທຸ. ມື້ວານນີ້ກະໄດ້ 2,200,000 ພີ່ນ້ອງ. ອາດຈະຮອດ 10 ລ້ານແດ່ເນາະ. ບໍ່ຮອດກະຍັງສັກໜ້ອຍ ຕານີ້ເຮົາແລ້ວ ກະຄືຊິໄດ້ເນາະ. ສະໄໝຊ້າງເພິ່ນມາໝາງພີ່ນ້ອງເອີຍ. ແຕ່ວ່າຢ່າລືມເດີ ແມ່ປ້ານ້າສາວ. ໃຜກະຢ່າເຈັບຢ່າໄຂ້ໄດ໋. ໄດ້ເງິນມາກະຮັກສາໄວ້ເດີ. ຂາຍມັນກະຊື້ຊິ້ນງານ ບຸນເດືອນ 4 ແຮມ 11 ຄ່ຳ ເປັນມື້ໂຮມ ບຸນໃຫຍ່ບ້ານນ້ຳມະເກີ ພີ່ນ້ອງ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ກາສະວັນທາມິ ພັນເຕ ເຈຕິຍັງ ທານິ ສຸປະລິສິຕັງ ສາລີລິກະສັງ ຕຸມະຫັງ ເຈວະວັນທາມິ ເຕ ຕະຖາຄະເຕ ສະຍາເນ ອາສາເນ ທາເນ ກະມະເນ ສັບພະທາ. ກາສະວັນທາມິ ພັນເຕ ສັບພັງ ຕຸເຕ ຊະຍະມັງຄະລານິ ອານັນທະພຸດທະຄັງ ວິພຸທັງ ມະຫິດທິງ ປຸເຕນະ ເຖລະປຸດສະເຄນະ ທຳມາປະຍັນໂຕ ອິໂທປະເທສາວິທິນາ ສິຕວາ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ອະຫາທິເທ ປຸດສະເຄນະ ສຸທາທະຫາທັງ ພົມມັງ ວິສຸດທິ ສຸທິເມທິປະກາ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ອາປີພຸດທາ ຊະຍະມັງຄະລາ ອັດຖະຄາຖາ ໂຍ ວາຈະໂນ ທິນະທິເນ ສະລະເຕ ທະວານາເນກາ ວິວິທານິ ຈຸຕິເສນະ ສັດຈະວັດເຈນະ ໂຫຕຸເຕ ຄະລັງ ຊະຍັນໂຕ ໂພທິຍາ ມູເລ ສັດຈະຍານະ sitāpallaṅke sīse paṭhavipokkhare abhiseke sabbabuddhānaṃ pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ Kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā katvāna labhantatthe padakkhiṇe. ໃຈໃສ່ສັດທາໜຶ່ງຍອດ ສາທຸ ເຊັ່ນແນວໂຮມ ປະທານແນວໂຮມເພິ່ນໄປສະເໜີໄດ້ມື້ນີ້ເນາະ ໄປຫາມື້ຫາຍາມ ແລ້ວບ້ານເຮົາລະຕົກລົງໃນເດືອນ 4 ອອກໄມ້ ແຮມ 11 ຄ່ຳ ລະເປັນມື້ໂຮມ 10 ຄ່ຳ ລະເປັນມື້ສີເຜິ້ງສີເທນ ລະຍົກຍອດສໍຜາຂຶ້ນຫຼັງຫົວແຈກ ລະມື້ນີ້ລະເພິ່ນຊິໄປລົງທະບຽນພີ່ນ້ອງ ແນວນັ້ນ ອັນລະຍອດສໍຜານັ້ນລະຍາວອ່ອນ ເພິ່ນຊິເອົາຍອດໃຫຍ່ລະເປັນສີຫຍັງລະ ອັນນີ້ນະ ຄູບາເພິ່ນເບິ່ງໃນໂທລະສັບ ບັດຮອດມື້ຊິໄປເອົາ ລະມາເບິ່ງນຳຄູບາ ອັນສີມັນຫັ້ນນະ ແຕ່ວ່າເພິ່ນມັກສີຫຍັງກະ ອັນນີ້ກະໂມທະນານຳເພິ່ນເນາະ ພີ່ນ້ອງ. ເຮັດກອງໂຫດ ລະແມ່ເຖົ້າແຍມ ບຸນໃຫຍ່ເນາະ ກອງໂຫດລະພໍ່ເຖົ້າຍຸ້ງ ນະຄອນຫຼວງ ນະຄອນໄກສອນ ແຂວງສະຫວັນ ເພິ່ນຊິມາເຮັດກອງໂຫດ ພີ່ນ້ອງເຮົາ. ແຂກວັດເຈົ້າ ລາຄານະຍັງບໍ່ທັນໄດ້ຕາຍໂຕ ແຕ່ວ່າແມ່ເຖົ້າລືນະໄປເບິ່ງແລ້ວ ເພິ່ນໄດ້ຍອດນ້ອຍແລ້ວ 2500 ເພິ່ນວ່າ ບ່າວຊູເອີຍ ວ່າ ຂ້ອຍຈະເອົາເງິນມາໃຫ້ເຈົ້າຢູ່ ຂ້ອຍວ່າບໍ່ທັນໄດ້ຮັບໃດ ອັນນີ້ນະ ແນວນັ້ນ ອັນນີ້ນະ ມອບໃຫ້ຍາເອື້ອຍອ່ອນ. ໃຫ້ກັບໃນຄວາມພີ່ນ້ອງ ສສ ເວດເວົ້າເນາະ ຊ້າງແມ່ນຊ້າງເວດ ມູນຄ່ານະ 240,000 ບາດ ແນວນັ້ນນະ. ແຕ່ເປັນທີ່ເຮົາລະເມີດແລ້ວ ປູ່ຍ່າຕາຍາຍ ເພິ່ນຜູ້ພາສ້າງຜູ້ສາເນາະ ເພິ່ນກໍຫຼາຍຄົນແລ້ວ ເພິ່ນກໍເລີກບາບປະຕູບຸນໄດ້ສ້າງມາທີ່ເຮົາ. ໃຫ້ມັນຮ້ອນ ໃຫ້ມັນໂລ່ງ. ຍັງສອງໝໍ້ລະ ຄັນໄດ້ຍິນເພິ່ນວ່າ ເອົາຕື່ມໃຫ້. ນີ້ເປັນການແຕ່ງພາເຂົ້າເນາະ ເປັນເຂົ້າຈັງຫັນພີ່ນ້ອງ ຈາກໃສ່ບາດ ແລ້ວເພິ່ນແລ້ວກໍຈະມີການຢາດນ້ຳເນາະ. ເລີ່ມໃສ່ໃຈສັດທາຫຼາຍເດ້ ໝູ່ບ້ານນ້ຳເກີເນາະ. ໄປໃສຈະຫາກະໂຕກໄມ້ກ່ອນ. ນີ້ແຫຼະຄືການເຕົ້າໂຮມຄວາມສາມັກຄີເນາະ ຂະໜາດວັນສິນແລ້ວນີ້ ຄັນວ່າງານບຸນອອກພັນສາ ແລ້ວບຸນຫໍ່ເຂົ້າສາກ ຫໍ່ເຂົ້າປະດັບດິນເນາະ ຈະຫຼາຍພີ່ນ້ອງ ເຕັມໝົດເລີຍເນາະ. ກະສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈະ ຕິວິທັງ ເພັນຕຸ ມະຕັງ ອິເມນະ ປຸນຍະກຳເມນະ. ຫຼັງຈາກຢາດນ້ຳແລ້ວກະຈົບພິທີເນາະພີ່ນ້ອງ ການໃສ່ບາດທຳບຸນເນາະ. ນີ້ແຫຼະສາສະໜາພຸດຊົນເຜົ່າຜູ້ໄທ ຫຼືວ່າຊົນເຜົ່າລາວຫຍັງຕ່າງໆເນາະ ເຂົາຍັງຍຶດຖືເປັນປະເພນີປະຈຳອັນດີງາມ ໄວ້ຄົງຢູ່ໃຫ້ຊາວພຸດທັງຫຼາຍເນາະພີ່ນ້ອງ.